ບຊ້ອຍພີ່ນ້ອງ. ໝອນນ້ອຍກິນຫອຍໂອຊີ ຕ້ອງໂອຊີ. ໄດ້ຫອຍມາຮອດເຮືອນແລ້ວ. ສາມຄົນງົມໄດ້ເທົ່ານີ້ແຫຼະ ຄົນລະ 50 ໜ່ວຍ. ໂອເຄບໍ່? ເຮົາຈະຊິລ້າງໝົດ. ສະບາຍດີ ມື້ນີ້ໝອນນ້ອຍ ຄົນທຳມະດາພາເລາະ. ມື້ນີ້ບໍ່ໄດ້ເລາະໄປໃສດອກ ກິນຫອຍຢູ່ເຮືອນ. ໝອນນ້ອຍຊິພາກິນຫອຍພີ່ນ້ອງ. ສາວເໝີຍເປັນຜູ້ເຈົ້າຂອງຫອຍ ເອີຍ ບໍ່ແມ່ນ ຄົວຫອຍ. ມາແຕ່ງົມຫວ່າງເວັນນີ້ ຢູ່ພຸ້ນລະ ທະເລ ຢູ່ລົງກອງ. ສະບາຍດີ. ສະບາຍດີ. ເຮົາບໍ່ເຮັດຍາກ ເຮົາບໍ່ລວກພີ່ນ້ອງ ລວກມັນບໍ່ຫອມ ປີ້ງເອົາເນາະ ປີ້ງເອົາ. ກ້ອນອັນນັ້ນເອົາອອກ ໄດ້ເອີ ນີ້ ປະມານບໍ່ຫຼາຍດອກ 50 ປາຍໜ່ວຍ ວ່າຊັ້ນ ຄິດວ່ານະ. ຫອຍໂຕໃຫຍ່ໆ ພີ່ນ້ອງ ນີ້ ສ່ຳໜ່ວຍໄຂ່ສັງກະປັນເລີຍ. ວິທີປີ້ງຫອຍງ່າຍໆ ພີ່ນ້ອງ ເອົາເຈ້ຍເຫຼື້ອມໃສ່ເຕົາ ແລ້ວກໍຢອງຫອຍໃສ່ເລີຍ. ສຸກແລ້ວບໍ່? ນີ້ ປີ້ງໃສ່ເຕົາແບບນີ້ພີ່ນ້ອງ. ໜ້າຈະໂອເຄ. ໂອເຄບໍ່? ເອົາຊີມເບິ່ງໜ່ວຍນ້ອຍມັນກ່ອນ. ຮ້ອນບໍ່? ແມ່ນບໍ່? ເອົາ ໂອເຄ ກະມອດກ່ອນ ດຽວມັນຮ້ອນ. ປີ້ງຈັ່ງຊີ້ງ່າຍໆ ບໍ່ຕ້ອງລວກ. ຫອຍຊິບນີ້ນີ້ມັນຈະຕ່າງກັບຫອຍຢູ່ລາວເຮົາໜ້ອຍໜຶ່ງ. ນີ້ເດ້ ນີ້ເອົາໃສ່ ເອົາໄດ້ລະ. ອັນນີ້ແມ່ນໄຮເນເກັນ ກິນແກ້ມຫອຍ ແກ້ຄາວພີ່ນ້ອງ ແກ້ຄາວ. ສອງຄົນກັບສາວເໝີຍພໍ. ຫອຍສຸກພໍດີ. ຫອມຫຼາຍ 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 ໄດ້ກິ່ນຫອມແລ້ວ ໄດ້ກິ່ນ. ຫອຍທີ່ນີ້ມັນຈະເຄັມກວ່າຫອຍບ້ານເຮົາ ເຄັມ ເຄັມໜ້ອຍໜຶ່ງ. ຫຼັງຈາກປີ້ງແລ້ວ ເຮົາຕ້ອງຊີມເບິ່ງວ່າຫອຍສຸກພໍດີ ຫຼື ສຸກໝາດ ແລ້ວແຕ່ເນາະ. ຊີມເບິ່ງວ່າມັນຊິຈັ່ງໃດ. ຫອຍຊິດນີ ຫຼືວ່າຫອຍອອສຊີນີ້ ມັນຈະເຄັມກວ່າຫອຍບ້ານເຮົາ. ວິທີແກະມັນຈະຕ່າງ. ຫອຍບ້ານເຮົາມັນຈະໜ່ວຍນ້ອຍກວ່ານີ້ເນາະ ຈະແກະງ່າຍທາງໜ້ານີ້ ໄດ້ງ່າຍໆ. ແຕ່ຫອຍນີ້ບໍ່ໄດ້ ຕ້ອງເອົາບ່ວງ ຫຼືເອົາອີ່ຫຍັງກໍໄດ້ ໄມ້ຖູກໍໄດ້ ສອດເຂົ້າງ່າມກົ້ນມັນນີ້ພີ່ນ້ອງ. ສອດເຂົ້າງ່າມກົ້ນ ກົ້ນຫອຍພີ່ນ້ອງ ຢ່າຄິດຫຼາຍ. ແລ້ວກໍງັດພີ່ນ້ອງ ນີ້ເຫັນບໍ່? ງ່າຍໆ ຖ້າຮູ້ຈັກ ພໍດີພີ່ນ້ອງ. ວ້າວ ບໍ່ມັກດິບຫຼາຍເຈົ້າຂອງ ມັກແບບສຸກໆໜ້ອຍໜຶ່ງເນາະ. ບາງຄົນກໍມັກແດງໆ ກໍແລ້ວແຕ່. ແຕ່ສຳລັບໝອນນ້ອຍນີ້ ເອົາແບບສຸກໆໄວ້ກ່ອນ ເພາະຄົນພະຍາດຫຼາຍຢູ່ແລ້ວ. ຈັ່ງຊີ້ ເອີຍ ຈັ່ງໂປ້ ແຖມກ້ອຍ ແຊບຫຼາຍພີ່ນ້ອງ. ບໍ່ຕ້ອງປຸງຫຍັງ ມີຄວາມນົວ ນົວຢູ່ໃນໂຕ. ໜ່ວຍທີໜຶ່ງບໍ່ແນ່ໃຈ ຕ້ອງແບບ ຕ້ອງໜ່ວຍທີສອງ ຊີມ ຊີມ ຊີມ. ຖ້າສາວເໝີຍລ້າງຜັກ ຕຳແຈ່ວ ຖ້າກິນຫອຍໃຫ້ເບິ່ງມື້ນີ້. ໝອນນ້ອຍກິນຫອຍ ອອສຊີ ອອສຊີ ຕົວະ. ເອົາມາລ້າງຜັກ ກຽມໃຫ້ສາວເໝີຍລ້າງຜັກ. ນີ້ຈະມີຜັກຫອມບົວ ກະຫຼ່ຳ ສະຫຼັດ ໃສ່ສະຫຼັດເນາະ ສະຫຼັດແບບຄ້າຍໆກະຫຼ່ຳເນາະ ກະຫຼ່ຳຫໍ່ ມາ ມາ ແກ້ຄາວເນາະ ແລ້ວໄປຄ້າຍກັບກິນກັບ ອັນນີ້ກໍຍຳກຸ້ງນະ ແກ້ຄາວເນາະ. ເອົາລະ ແກະໄດ້ສົມມາພາຄວນ. ກິນບໍ່ໝົດ ເອີຍ ກິນໝົດແກະໃໝ່ ຂີ້ຄ້ານແກະ. ເອົາສ່ຳນີ້ລະ ບໍ່ຕ້ອງລີລາທ່າທາງ ບໍ່ຕ້ອງງາມເນາະ ແບບໃດກໍກິນໄດ້. ຫິວແລ້ວ. ໂອເຄ ແກະຫອຍໄດ້ມາລຽງ ແດງເຄິ່ງເລີຍ. ພ້ອມແລ້ວທີ່ຈະສວບ ທີ່ຈະກິນເນາະ. ກະມີ ເອົາແລ້ວແຕ່ສະດວກ ແລ້ວແຕ່ມັກ ແລ້ວແຕ່ມີເນາະ. ຜັກກັບ ຜັກແກ້ມ ເຮົາກະມີໝາກເລັ່ນ ໝາກມະລະ ແລ້ວກະກະທຽມຈຽວ ຜັກບົ່ວຈຽວ ແລ້ວກະເຂົ້າປຸ້ນ ຂາດບໍ່ໄດ້ ແຈ່ວສົ້ມ. ສີມືສາວເໝີຍຊິເປັນຈັ່ງໃດພີ່ນ້ອງ ແຈ່ວສົ້ມນະ. ກິນກັນເລີຍ. ອັນນີ້ ດຽວອະທິບາຍເລື່ອງຜັກ. ອັນນີ້ຜັກປູກເອງພີ່ນ້ອງ ປອດສານພິດ. ຫອຍນີ້ກໍຫອຍປອດສານພິດ ງົມເອງຢູ່ທະເລພີ່ນ້ອງ ບໍ່ແມ່ນຫອຍລ້ຽງເດີພີ່ນ້ອງເດີ. ຫອມປ້ອມ ກະຫຼ່ຳ ໂອ້ຍ ເວົ້າຫຼາຍຢາຍຫ່າງ ນ້ຳລາຍຟົ້ງພີ່ນ້ອງ. ກິນກັນດີກວ່າ. Hello Cheers ລຽກນ້ຳຍ່ອຍກ່ອນພີ່ນ້ອງ. ເອົາເລີຍ. ຫອຍແຕກຈັ່ງຊີ້. ຂາດບໍ່ໄດ້. ແຊບນຳແຈ່ວເນາະ ເປີດແຈ່ວຈັ່ງຊີ້ເລີຍ. ປ້ອມສາວເໝີຍ ແມ່ອາມອນ. ຮອບທຳອິດກິນບໍ່ອີ່ມ ເອົາອີກຮອບສອງພີ່ນ້ອງ ເອົາອີກຮອບສອງ. ເອົາ ສາວເໝີຍ ຈວດຕໍ່. ພັນຫອຍອອສຊີ ກິນກັບເບຍໄຮເນເກັນ. ມື້ນີ້ບໍ່ມີວີບີ ອາມອນກະຢາກນ້ຳປາຫວາ ອາມອນກະຢາກນ້ຳປາຫວາ. ອ້າວ ແຊບຊ້ອຍພີ່ນ້ອງ. ມອນນ້ອຍກິນຫອຍອອສຊີ ຕ້ອງອອສຊີ. ໃຫ້ເພິ່ນກິນເຂົ້າກັບປາບໍ່?